ໂດຍ ສະບາຍດີ. ສະບາຍດີ. ໂດຍ ມື້ນີ້ກໍມາພົບກັບສາວໂສດເນາະທຸກຄົນເນາະ ຫຼັງຈາກທີ່ວ່າຫ່າງຫາຍໄປຫຼາຍມື້ຫຼາຍອາທິດເນາະ. ມີຫຍັງມາອັບເດດໃຫ້ FC ຟັງແດ່? ໄປຮອດຂັ້ນໃດແລ້ວ? ກໍຍັງຄືເກົ່າ. ໝາຍເຖິງຜູ້ບ່າວ ຫຼືວ່າຄົນຄຸຍນີ້ບໍ່ມີມາເພີ່ມເບາະ? ບໍ່ມີ. ບໍ່ວ່າຕິເນາະ ຄົນກໍຄືວ່າງາມຢູ່ເນາະ ແຖມຕອບງ່າຍອີກ FC ບໍ່ມັກຫຼືວ່າຈັ່ງໃດ? ທາງແບບວ່າເຟສທາງລາຍກໍຄືງຽບ. ກໍເລີຍເຫງົາຄືເກົ່າ. ແມ່ນ. ໂດຍ ຖ້າວ່າຄົນໃດຢາກຕິດຕໍ່ກັບເພິ່ນນີ້ ຖືວ່າຕິດຕໍ່ງ່າຍໃດ໋ເພິ່ນນີ້ເນາະ ເພາະວ່າບໍ່ມີໃຜຈັກຄົນ ຕອບງ່າຍອີກ. ແລະຊີວິດການເປັນຢູ່ນີ້ເດ້ ສະເປັນແນວໃດແດ່ແລ້ວ? ກໍຍັງຫາຄືເກົ່າຫັ້ນແຫຼະ. ຂາຍຜັກຂາຍຫຍ້າຄືເກົ່າ. ແມ່ນ. ເຮົາກໍຄິດຢູ່ບໍ່ວ່າເປັນຫຍັງຄືບໍ່ມີຄົນເຂົ້າມາ? ກໍຄິດຢູ່ໄດ໋ ແຕ່ວ່າແບບ ກໍຄືຊິວ່າຫັ້ນແຫຼະເນາະ ແບບບໍ່ງາມຫັ້ນນະ. ທຸກຄົນກໍຕ້ອງມັກຄົນງາມ. ແບບນີ້ ແລະທາງເຈົ້ານີ້ຂ້ອຍກໍຄິດວ່າງາມໄດ້ລະ. ແຕ່ບໍ່ໄດ້ຊີຣຽສບໍ່ໃນຄວາມຄິດເຮົາ? ກໍບໍ່ໄດ໋. ໄດ້ກໍເອົາ ບໍ່ໄດ້ກໍບໍ່ເອົາບໍ? ຄືຊິຢູ່ປະມານນັ້ນແຫຼະ ເພາະວ່າມັນບໍ່ມີໃຜຫັ້ນເດ. ຢາກໄດ້ຢູ່ ຫາກບໍ່ມີໃຜເຂົ້າມາເນາະ. ໂດຍ. ໂດຍ ຖ້າວ່າມີຄົນເຂົ້າມາ ຍັງວ່າພໍໄດ້ຄຸຍໄດ້ຫຍັງ ແບບຊິໄດ້ພັດທະນາ ອັນນີ້ບໍ່ຈັກຊິພັດທະນາໄປກັບໃຜແມ່ນບໍ່? ແມ່ນໆ. ໃຊ້ຊີວິດໂສດທຸກມື້ນີ້ກະໄປຫຼິ້ນໄປທ່ຽວດຸຢູ່ບໍ່? ກໍບໍ່ໄດ້ຄ່ອຍໄດ້ໄປ ນອກເສຍຈາກມີງານຈັ່ງໄປນຳໝູ່. ງານຫຍັງທີ່ແບບເຮົາມັກໄປຫຼິ້ນໄປສັງສັນ? ຖ້າເປັນງານວັນເກີດບໍ ຫຼືວ່າງານແບບຜູກຂໍ້ຕໍ່ແຂນອີ່ຫຍັງຫັ້ນນະ ກໍໄດ້ໄປນຳໝູ່. ໝູ່ຄູ່ນີ້ໄດ້ຄູ່ໄດ້ຄີງໄປເບິດແລ້ວບໍ່? ແມ່ນ ເພິ່ນສ້າງຄອບຄົວໄປຫຼາຍຄົນແລ້ວໝູ່. ເປັນແນວໃດສະ ມື້ນີ້ຄືວ່າງຽບແທ້ເຮືອນເຈົ້າ? ລູກເຕົ້າໄປໃສເບິດແລ້ວ? ອັນນັ້ນເພິ່ນລົງໄປເຮືອນບຸນກັບແມ່ໃຫຍ່. ທີ່ຜ່ານມານີ້ກໍແບບວ່າເລືອກຫຼາຍຢູ່ບໍ່? ກໍບໍ່ໄດ້ເລືອກ. ບໍ່ ເຮົາຖ່າຍອອກໄປນຳຫຼາຍຊ່ອງຢູ່ເນາະ ທີ່ຜ່ານມາ ແຕ່ວ່າຍັງບໍ່ມີໃຜເຂົ້າມາຄືເກົ່າ. ຢ້ານວ່າເຂົາເບິ່ງແບບ ເຂົາອາດຈະຍັງຢາກທຳຄວາມຮູ້ຈັກກັບເຈົ້າຢູ່ບາງຄົນກໍເນາະ ອາດຈະຢາກເບິ່ງວ່າບຸກຄະລິກກະພາບ ຫຼືວ່າການເວົ້າການຈາເປັນແນວໃດ. ອັນນີ້ຄືຕົວຕົນຂອງເຈົ້າບໍ່ ຫຼືວ່າແນວໃດ? ແບບເປັນຕົວຂອງເຮົາເອງບໍ່ຕອນນີ້? ແມ່ນ. ເວລາບໍ່ມີກ້ອງກໍເວົ້າແບບນີ້ບໍ່? ກໍແບບເປັນຄົນຊິເວົ້າຫຼາຍຫັ້ນນະ ເວລາບໍ່ມີກ້ອງກໍແບບບໍ່ເຄີຍ. ມັກເວົ້າຫຼາຍເນາະ ໜຶ່ງເນາະ. ແມ່ນ. ສອງນີ້ໃຈຮ້ອນບໍ່? ໃຈຮ້ອນ. ເປັນຄົນເວົ້າແບບໄວໆ ຫຼາຍໆ. ໂດຍ ເພາະວ່າໝູ່ກໍຈົນເວົ້າວ່າຊິກ່ຽວກັນກັບເປັນແມ່ຄ້ານີ້ບໍ ກໍຖ້າເປັນແມ່ຄ້າກໍຕ້ອງເວົ້າຕ້ອງປາກແດ່ຫັ້ນນະເນາະ. ອໍ ຄືເວລາລູກຄ້າຍ່າງກາຍມານີ້ຕ້ອງໄດ້ເອີ້ນທຸກຄົນເລີຍບໍ່ ຫຼືແນວໃດ? ການທີ່ວ່າເຮົາແບບເວົ້າເປັນແບບ ມັນອີງຕາມຫັ້ນນະ ສົມມຸດວ່າຖ້າເພິ່ນແນມບໍ່ ຫຼືວ່າອີ່ຫຍັງແບບ ກະວ່າຄືແບບວ່າ ຄືເພິ່ນຊິຊື້ບໍ່ ຫຼືອີ່ຫຍັງ ເຮົາກໍຕ້ອງເອີ້ນ. ໂດຍ ໝາຍເຖິງວ່າເພິ່ນແນມເບິ່ງຜັກເຮົາແລ້ວ ເຮົາຕ້ອງເອີ້ນເພິ່ນເຂົ້າມາ. ແມ່ນ. ຈາກທີ່ວ່າມື້ກ່ອນນີ້ເວົ້າບໍ່ໄດ້ເປັນ ແລ້ວມາເປັນແມ່ຄ້າແລ້ວເລີ່ມເວົ້າເປັນຫຼາຍຂຶ້ນກວ່າເກົ່າ ຊິບອກ ຫຼືຈັ່ງໃດ? ແມ່ນ ແຕ່ເກົ່າກະເວົ້າປົກກະຕິຫັ້ນແຫຼະເນາະ ແບບວ່າຕາມພາສາອັນນັ້ນແຫຼະ ແຕ່ວ່າເປັນແມ່ຄ້າກະຕ້ອງເວົ້າຫຼາຍຂຶ້ນແດ່. ທຸກມື້ນີ້ຮັບອີ່ຫຍັງໄປຂາຍເພີ່ມແລ້ວບໍ່ ນອກຈາກຜັກ? ບໍ່ມີອັນນັ້ນ ຢາກຮັບອັນເປັນເຄື່ອງເປັນຫຍັງຢູ່ ແຕ່ຍັງບໍ່ມີຕົ້ນທຶນ. ຄືຄວາມໝາຍກໍຢາກຂາຍທຸກສິ່ງທຸກຢ່າງຢູ່ເນາະ. ແມ່ນ. ຄືແບບໝູ່ທັກມາຖາມວ່າ ລົງທຶນນຳກັນບໍ່ ອີ່ຫຍັງ ອອກນຳກັນບໍ່ ອີ່ຫຍັງແບບນີ້ ແຕ່ວ່າທາງນີ້ຍັງບໍ່ມີຕົ້ນທຶນ ແລ້ວກະບໍ່ໄດ້ເຮັດນຳໝູ່ ມີແຕ່ໄປຂາຍຜັກຢ່າງດຽວ. ຖ້າໄປຂາຍຜັກກໍຕ້ອງຮັບເອົານຳເພິ່ນກ່ອນ ຖ້າເງິນບໍ່ທັນກໍຕ້ອງເອົາຜັກໄປຂາຍກ່ອນ ຖ້າໄດ້ຕົ້ນທຶນແລ້ວກໍເອົາມາໃຫ້ເພິ່ນ ກຳໄລຄ່ອຍເອົາ. ຖືວ່າເພິ່ນນີ້ກໍໃຈດີເນາະ. ໂດຍ. ໃຫ້ເຮົາເອົາໄປຂາຍກ່ອນໄດ້ ເງິນນີ້ກໍຄືມາໃຫ້ຕາມຫຼັງ. ຂາຍມື້ຕໍ່ມື້ນີ້ຕ້ອງຈ່າຍມື້ຕໍ່ມື້ເລີຍບໍ່ ຫຼືວ່າ? ມັນອີງຕາມ ບາງເທື່ອຂາຍບໍ່ເບິດ ແລ້ວກໍຄອບເຂົານຳ ຫຼືວ່າມັນເປື່ອຍບໍ່ ຫຼືມັນແບບວ່າມັນເນົ່າມັນຫຍັງ ແລ້ວກໍຕ້ອງຖິ້ມ ແຕ່ວ່າທຶນນະກໍຕ້ອງໃຫ້ເພິ່ນຢູ່ແລ້ວ ຄືເກົ່າ ແຕ່ວ່າກໍຄອບເພິ່ນ. ສົມມຸດເຮົາກໍເອົາໂຕໃໝ່ໄປ ຖ້າຂາຍໄດ້ແລ້ວກໍຈັ່ງເອົາມາໃຫ້ຜູ້ທີ່ເຮົາຕິດມ້ຽນ. ຮັບໄປຫຼາຍຄົນບໍ່? ຟັງເວົ້ານີ້ຮັບໄປຫຼາຍຄົນ. ແມ່ນ ຮັບຫຼາຍຄົນ. ເພາະມັນອີງຕາມ ສົມມຸດຖ້າເອົາຊ່ອຍຜູ້ນີ້ກໍຕ້ອງໂຈະຜູ້ໜຶ່ງຫັ້ນນະ ຜັກມັນບໍ່ຄ່ອຍໄດ້ຂາຍ ມັນບໍ່ເປັນລາຄາ. ທຸກມື້ນີ້ນີ້ຜັກມັນ ຊິວ່າໃດ ລາຄາຖືກບໍ່? ແມ່ນ ໃຜກໍປູກໄດ້ເດ້ ມັນແດດ. ຄັນເປັນຍາມນັ້ນແຫຼະ ລາຄາດີບໍ່? ແມ່ນ ຍາມຝົນລະລາຄາມັນກໍແພງແດ່. ມີອາຊີບເປັນແມ່ຄ້າ ແຕ່ວ່າຂາດຄົນໜູນຫຼັງເນາະ ຫຼືວ່າຊັບພອດເນາະທຸກຄົນ. ສົມມຸດວ່າຂ້ອຍຫາໃຫ້ແລ້ວ ເພິ່ນເຖົ້າ ເຈົ້າກໍຊິເອົາບໍ່? ກໍ ແບບວ່າອາຍຸຫຼາຍຊະເນາະ ບໍ່ເວົ້າເຖົ້າກໍຢ່າຊະ. ໂດຍ ກໍອີງຕາມ ກໍໃຫ້ເພິ່ນເຫັນຕົວຈິງກ່ອນນະ ກໍເພິ່ນຢ້ານເພິ່ນຮັບເຮົາບໍ່ໄດ້ ກັບອີກຢ່າງເຮົາກໍບໍ່ແມ່ນຊິຄົນງາມຄົນລວຍອີ່ຫຍັງແບບນີ້ຫັ້ນນະ ຢ້ານເພິ່ນຮັບສະພາບບໍ່ໄດ້ ກັບອີກຢ່າງກໍມີລູກຕິດແລ້ວ ຢ້ານເພິ່ນຮັບບໍ່ໄດ້. ຫາກເຈົ້າບໍ່ຕິບໍ່? ໝາຍເຖິງວ່າເຈົ້ານີ້ບໍ່ຕິເພິ່ນ? ກໍແບບ ຫຼືວ່າເຈົ້າກໍຢາກເຫັນຕົວຈິງເພິ່ນ? ກໍຢາກເຫັນຕົວຈິງກ່ອນ ຖ້າສົມມຸດວ່າເວົ້າຖືກກັນບໍ່ ຫຼືວ່າອີ່ຫຍັງແບບຫຍັງກໍເວົ້າກັນກ່ອນຫັ້ນນະ. ຈັ່ງຄ່ອຍວ່າກັນ. ບໍ່ແມ່ນແບບມາເຫັນແລ້ວ ຊິເອົາປຶບເລີຍ ກໍຍັງບໍ່ທັນວ່າ. ອັນນີ້ກໍຄືຖາມຄ່າວໆກ່ອນເນາະ ສຳລັບ FC ທີ່ວ່າເພິ່ນກະ ບາງຄົນເພິ່ນກໍຢາກເຂົ້າມາເຕີມເຕັມ ຢາກເຂົ້າມາ ຊິວ່າໃດ ເຂົ້າມາຈີບຢູ່ເນາະ ແຕ່ວ່າເພິ່ນອາຍຸຄ່ອນຂ້າງວ່າຫຼາຍ. ໂດຍ. ຢ້ານວ່າບໍ່ສົມເຈົ້າ ຢ້ານວ່າເຈົ້າຕິເນາະ ທີ່ວ່າເພິ່ນເຖົ້າຫັ້ນແຫຼະ. ນັດມາເບິ່ງໂຕເລີຍບໍ່ ຄວາມໝາຍ? ກໍແລ້ວແຕ່ເພິ່ນສະດວກຫັ້ນນະ. ຈະຄຸຍກັນກ່ອນ ຫຼືວ່າຈະມາເບິ່ງຕົວຈິງກັນກ່ອນ ກໍແລ້ວແຕ່ເພິ່ນ. ໂດຍ. ເອົາ ໄດ້ທັງສອງເລີຍທຸກຄົນ. ພ້ອມກວ່ານີ້ນີ້ບໍ່ມີອີກແລ້ວເນາະ ເຈົ້າວ່າບໍ່? ມີແຕ່ວ່າເບິ່ງກັນໄປ. ເພິ່ນອາຍຸຫຼາຍແລ້ວ ເພິ່ນຊິແບບວ່າຮັບເຈົ້າໄດ້ບໍ່ ເຈົ້າຊິຮັບເພິ່ນໄດ້ບໍ່ ປະມານນີ້. ແມ່ນໆ. ເອົາຕົງໆ ກໍຄືເຮົາ ຖ້າເປັນໄປໄດ້ ເຮົາເລືອກໄດ້ ຢາກໄດ້ຄົນໜຸ່ມບໍ່? ມັນພໍປະມານກໍໄດ້ຫັ້ນນະ. ທີ່ຊິເອົາມາເປັນຜົວເຮົາອີ່ຫຼີ ປະມານນີ້ຫັ້ນນະ. ມັນຕ້ອງເວົ້າໄດ້ແຫຼະເນາະ ສົມມຸດວ່າໃນໃຈເຮົາມັນຕ້ອງມີຢູ່ແລ້ວ ແບບສະເປັກຂອງເຮົາ ວ່າເຮົາຢາກໄດ້ປະມານນັ້ນປະມານນີ້. ເອົາມາແລ້ວຕ້ອງເຮັດໄຮ່ໄຖນາບໍ່? ກໍຖ້າແບບເພິ່ນມີແບບ ມີວຽກມີຫຍັງຂອງເພິ່ນອີ່ຫຍັງ ກໍຖ້າເຮັດບໍ່ໄດ້ ກໍເພາະວ່າມັນມີຄົນເຮັດແລ້ວ. ໝາຍເຖິງນາເຈົ້ານະມີຄົນເຮັດ? ແມ່ນ. ເວົ້າງ່າຍໆ ຄັນປຽບທຽບແບບວ່າ ເພິ່ນມີທຸລະກິດຂອງເພິ່ນເນາະ ເພິ່ນແບບວ່າ ເພິ່ນເຮັດນາບໍ່ໄດ້ບໍ່ ຫຼືວ່າອີ່ຫຍັງ ແບບມີແຕ່ຕ້ອງເຮັດງານອີ່ຫຍັງກໍໄດ້ ແບບນີ້ຫັ້ນນະ. ແຕ່ເຈົ້າສະດວກໄປເປັນແມ່ເຮືອນແມ່ຊານ ເຮັດກັບຄົງກັບເຂົ້າ ແບບວ່າຖ້າຜົວກັບບ້ານຢູ່ບໍ່? ກໍສະດວກຢູ່ ເພາະວ່າຖ້າສົມມຸດວ່າໄປໆມາໆໄດ້ຢູ່ ຖ້າຢູ່ພຸ້ນເນາະ ປະມານເດືອນ 2 ເດືອນ ຫຼື 3 ເດືອນມາແບບນີ້ນະ ແລ້ວກໍມາເຈາະຝັ່ງພີ້ ມາຢູ່ພີ້. ຖ້າມີວຽກມີງານກໍມາ ແບບນີ້ໄດ້ຢູ່. ສຳລັບບາງຄົນທີ່ວ່າເພິ່ນຢາກມາຢູ່ລາວ ເພິ່ນຢາກມາໃຊ້ຊີວິດຄູ່ກັບເຮົາຢູ່ທາງນີ້ນີ້ ຄິດວ່າຈະແບບພາກັນທຳມາຫາກິນແບບໃດ ໃນຄວາມຄິດຂອງເຈົ້າ? ຖ້າວ່າໄດ້ຜົວມາແລ້ວ ຜົວມີຕົ້ນທຶນໃຫ້ເຮົາ ແລ້ວເຮົາຊິແບບຄ້າຂາຍແບບໃດ? ມັນກໍຕ້ອງຢາກຫາແນວແມ່ນຂາຍເຄື່ອງອອນລາຍແດ່ ແບບອີ່ຫຍັງແບບນີ້ຫັ້ນນະ. ແລ້ວແບບເອົາມາຂາຍເຄື່ອງ ແບບຂາຍສົ່ງຂາຍຫຍັງໄປແບບນີ້ນະ ເພາະວ່າມັກແບບນີ້. ຖ້າເປີດໂຮງເປີດຮ້ານກໍຍັງບໍ່ຄ່ອຍມັກປານໃດ ເພາະວ່າມັກແບບໄປຂາຍຜັກກວ່າ. ຂາຍເບິດແລ້ວ ປະມານນີ້. ແມ່ນ ແບບເຮົາມີເວລາພັກຜ່ອນແດ່. ຖ້າຢູ່ເຮືອນນະ ຖ້າສົມມຸດວ່າຂາຍເຄື່ອງອອນລາຍນຳ ແບບເຮົາຕ້ອງຕອບລູກຄ້າອີ່ຫຍັງໄປແບບນີ້ຫັ້ນນະ ຖ້າມີຕົ້ນທຶນ. ຢູ່ໃສກໍຕອບໄດ້ນະໂຕນີ້ເນາະ. ແມ່ນ ແລ້ວມັນຊິເປັນແບບເຮົາໄດ້ພັກຜ່ອນແດ່ ເວົ້າງ່າຍໆກະ. ຢາກນອນບໍ່? ມາແຕ່ລະມື້ນີ້ໄດ້ພັກຜ່ອນ ນອນວຽກນອນເວັນຢູ່ບໍ່? ກໍພັກກໍແປັບດຽວ ປະມານຊົ່ວໂມງ 2 ຊົ່ວໂມງ ແລ້ວກໍໄປວຽກຕໍ່. ບໍ່ໄດ້ຢູ່ບໍ່ໄດ້ເຊົາເລີຍ. ໂອ້ ເບິ່ງແບບຊົງຊິບໍ່ໄຫວແຮງນະ ເບິ່ງສາຍຕານີ້ ເພາະວ່າໄປຊ່ອຍງານບຸນເພິ່ນ ເໝືອນແບບຈິດໃຈບໍ່ຢູ່ກັບເນື້ອກັບຕົວ. ງານບຸນເດິກບໍ່? ແມ່ນ ຢູ່ເດິກ ແລ້ວກະມານອນພັກຜ່ອນ ບໍ່ເກີນນະ ໄປຂາຍຜັກກະ 4 ໂມງແລ້ວເດ້. ເພື່ອມາກະສວຍປະມານ 11 ໂມງ ຫຼື 12 ໂມງ ຖ້າມື້ໃດມັນໄດ້ຂາຍບໍ່ເບິດກະປະມານບ່າຍໂມງ. ຖ້າເຮົາເຈີຄົນທີ່ວ່າເພິ່ນພ້ອມ ແລ້ວກະເພິ່ນຖືກໃຈເຮົາ ເຮົາຖືກໃຈເພິ່ນເນາະ ຄິດວ່າຈະແບບຫຼາຍປີບໍ່ ຈັ່ງຊິມາໃຊ້ຄຳວ່າຊີວິດຄູ່ນຳກັນ? ແບບມັນອີງຕາມຫັ້ນນະ ສົມມຸດວ່າລົມກັນບໍ່ ແບບເວົ້າຖືກໃຈກັນອີ່ຫຍັງ ເວົ້າຖືກຂໍ້ກັນ ເຈົ້າຮັບຂ້ອຍໄດ້ ຂ້ອຍກໍຮັບເຈົ້າໄດ້ ອີ່ຫຍັງແບບນີ້ ກໍບໍ່ຮອດປີ. ໃນໃຈນີ້ຢາກແຕ່ງງານອີກຮອບບໍ່ ຫຼືວ່າມັດແຂນນ້ອຍແລ້ວຢູ່ນຳກັນເລີຍ? ກໍແບບຢາກແຕ່ງອີກຫັ້ນນະ ຖ້າສົມມຸດວ່າ ເວົ້າອັນອີ່ຫຍັງ ຄືເພິ່ນວ່າຜູກແຂນນ້ອຍແລ້ວມາອັນນັ້ນເລີຍກໍໄດ້ ອີງຕາມ ກໍສະບາຍຢ່າງໜຶ່ງ. ໃນໃຈນີ້ກໍຍັງຢາກແຕ່ງຢູ່ເນາະ ແຕ່ວ່າດ້ວຍຄວາມທີ່ວ່າ ຖ້າເພິ່ນສະດວກກໍຄືແຕ່ງ ຖ້າເພິ່ນບໍ່ສະດວກກໍຄືມີອະນຸໂລມໃຫ້. ໂດຍ ມັດແຂນ ຍື່ນຄ່າດົງຄ່າດອງ ມັດແຂນແລ້ວກໍແລ້ວເນາະ. ແມ່ນໆ. ເມື່ອກ່ອນທີ່ວ່າເຮົາສ້າງຄອບຄົວນີ້ກໍໄດ້ແຕ່ງ ໄດ້ໃສ່ຊຸດເຈົ້າສາວງາມໆຢູ່ບໍ່? ບໍ່. ສະແດງວ່າຕັ້ງແຕ່ເປັນສາວ ຫຼືວ່າຮອດປັດຈຸບັນຍັງບໍ່ທັນໄດ້ໃສ່ຊຸດເຈົ້າສາວຊ້ຳເນາະ. ເອົາກັນນີ້ມັດແຂນ ສະແດງວ່າມັດແຂນນ້ອຍ. ແມ່ນ ມັດແຂນນ້ອຍ ແບບວ່າເພິ່ນມາສູ່ຂໍຊື່ໆ ແລ້ວກໍບໍ່ໄດ້ແຕ່ງ ບໍ່ໄດ້ຫຍັງຫັ້ນນະ. ໂດຍ ແຕ່ຄ່າດອງນີ້ເພິ່ນຍື່ນຮຽບຮ້ອຍເນາະ. ມີແຕ່ມັດໝາຍກັນໄວ້ຊື່ໆ ນອກຈາກ ຄືມັນເປັນປະເພນີບ້ານເຮົາ ກະຮອດມື້ແຕ່ງຈັ່ງໄດ້ມາຍື່ນ ໄດ້ມາໃຫ້ຢູ່ໃນມື້ແຕ່ງ. ຕອນນັ້ນນີ້ຄືຍັງບໍ່ໄດ້ຍື່ນຈັກກີບເລີຍບໍ່? ມີແຕ່ຂາຍຄຳປາກອັນພໍ່ບ້ານ ແລ້ວກະແລ້ວ. ແລ້ວກໍມັດແຂນນ້ອຍຫັ້ນນະ. ເພາະວ່າເພິ່ນເວົ້າວ່າບໍ່ມີຫັ້ນນະ ແບບຂໍ ຖ້າສົມມຸດວ່າຮອດມື້ແຕ່ງມື້ຫຍັງແຫຼະ ຈັ່ງມາຖອກບາດດຽວ. ໂດຍ ເຈົ້າກັບເພິ່ນນີ້ໄປຮູ້ຈັກກັນຢູ່ໃສຊະ? ຕອນອາຍຸຈັກປີຕອນນັ້ນ? ອາຍຸ 18 ປີ. ກະເລີ່ມເປັນສາວແລ້ວເນາະ. ຄວາມຮັກກຳລັງມາແຮງບໍ່ຕອນນັ້ນ? ກໍບໍ່ປານໃດຫັ້ນນະ ແບບ ມັນກໍຄືວ່າຫັ້ນແຫຼະເນາະ ໄວລຸ້ນເນາະ ແນວຫັ້ນເອົາ. ຍັງບໍ່ທັນມີການຕົບມີການແຕ່ງເນາະ ແລ້ວກໍຍັງບໍ່ທັນຍື່ນຄ່າດົງຄ່າດອງ. ຕອນນັ້ນນີ້ກໍຄ່າດອງຫຼາຍຢູ່ບໍ່? ຄາວເງິນຍັງບໍ່ທັນແພງ. 5 ລ້ານນີ້ ໝ່ອງອີ່ຫຍັງເພິ່ນມາຖອກນະ ກໍອີງຕາມເວົ້າ ເພິ່ນເວົ້າຫັ້ນນະ 15 ລ້ານ ເພາະວ່າເຮົາກໍບໍ່ຮູ້ຫັ້ນນະວ່າແບບຊິຢູ່ອັນນັ້ນບໍ່. ຄັນຊິເວົ້າເອົາຫຼາຍ ຖ້າສົມມຸດວ່າຢາກປະເດ້ ຫຼືວ່າອີ່ຫຍັງແບບນີ້ຫັ້ນນະ ຊິບໍ່ມີເງິນເສຍ ຢ້ານບໍ່ມີເງິນເສຍ. ໃຊ່ບໍ່? ເຈົ້ານະຄິດແນວນັ້ນ. ແມ່ນ. ປາດໂທ້ ບາງຄົນເຂົາວ່າ ເອົ້າ ຄືບໍ່ເວົ້າເອົາ ເພິ່ນຄືວ່າໄດ້ 20 30 ລ້ານ. ໂອ້ຍ ມັນກໍອີງຕາມສະພາບ ໂຕກໍຢ່າງໜຶ່ງ ເຂົາກໍຢ່າງໜຶ່ງຫັ້ນນະ. ເຂົາບັດຄົນງາມແດ່ຫຍັງ ເຂົາເວົ້າຄ່າດອງແພງກໍ ເພິ່ນກໍບໍ່ຕິ ເຮົາກໍເບິ່ງສະພາບຄອບຄົວເຮົາຄືກັນ. ກໍເອີ້ນເອົາສ່ຳທີ່ພໍອັນນັ້ນໄດ້ນະ. ອັນນັ້ນເປັນລາວກັບລາວເນາະ. ແມ່ນ ໜຸ່ມລາວກັບສາວລາວເອງອັນນີ້. ແຕ່ສຳລັບແບບວ່າຕ່າງປະເທດຍັງບໍ່ທັນເຄີຍເນາະ ທີ່ວ່າເພິ່ນມາສູ່ຂໍ. ກໍຖືວ່າຜ່ານອີ່ຫຍັງມານີ້ຫຼາຍສິ່ງຫຼາຍຢ່າງເນາະ ສູ້ມາແບບວ່າດ້ວຍຕົນເອງນີ້ຕະຫຼອດເລີຍ. ຖ້າເຮົາຂັດສົນແທ້ໆນີ້ ມີທີ່ເພິ່ງໃຫ້ຢູ່ບໍ່? ມັນມີ ກໍຕ້ອງມີໝ່ອງເພິ່ນນັ້ນ ເວົ້າງ່າຍໆ ເພິ່ນປ່ອຍເງິນດອກໄປ. ໂອ້ ວ່ານັ້ນ ຈະໄປເພິ່ງແບບດອກເອົາ. ແມ່ນ. ທີ່ແບບພີ່ນ້ອງ ຫຼືວ່າຄົນຮູ້ຈັກທີ່ເພິ່ງໄດ້ ໂດຍບໍ່ຄິດອີ່ຫຍັງນີ້ບໍ່ມີເນາະ? ບໍ່ມີ ເພາະວ່າເຮົາກໍແບບ ຄວາມຮູ້ສຶກຂອງເຮົາຕອນແບບວ່າເຮົາລົ້ມແລ້ວ ເຮົາບໍ່ມີຫຍັງເລີຍ ເຮົາມາຄິດຫາແບບຊິໄປຫາຜູ້ນີ້ ເຮົາກໍເບິ່ງເພິ່ນອອກຄືກັນວ່າເພິ່ນຕ້ອງບໍ່ມີໃຫ້ເຮົາອີ່ຫຍັງແບບນີ້ ຕ້ອງປະຕິເສດເຮົາ. ກັບອີກຢ່າງກໍບາງເທື່ອມັນກໍເຊີຍເມີນ ຖາມກໍຮອດບໍ່ຢາກປາກອີ່ຫຍັງແບບນີ້ຫັ້ນນະ ເພາະວ່າກໍຮູ້ແລ້ວເດ້ວ່າ ຜູ້ນີ້ນະມັນບໍ່ມີເງິນຈັ່ງຊັ້ນຈັ່ງຊີ້ຫັ້ນນະ ແບບມັນຊິເອົາມາແຕ່ໃສ ຖ້າສົມມຸດເອົາໃຫ້ມັນ ມັນຊິເອົາມາແຕ່ໃສໃຊ້ເຮົາ ເຂົາກໍຊິຕ້ອງຄິດແນວນີ້. ເພາະວ່າມັນກໍຊິມີຫຼາຍຄົນດອກ ເພາະວ່າໃຜເຄີຍຢູ່ຈຸດນີ້ແຫຼະ ຊິເບິ່ງອອກ ຄົນທີ່ແບບວ່າເຮົາລົ້ມແຫຼະ ມີບໍ່ ເອື້ອຍນ້ອງໝູ່ຄູ່ບໍ່ ຊິຊ່ອຍຍື່ນມືຂຶ້ນມາຊ່ອຍເຮົາ. ທຸກຄົນ 100 ສ່ວນ 100 ຕ້ອງປະຕິເສດແທ້ ເພາະວ່າເຈີມາແລ້ວ. ກໍເລີຍແບບວ່າຫາທີ່ເພິ່ງ ຄືຢືມເງິນດອກເທົ່ານັ້ນ. ຕ້ອງເພິ່ງພາຕົວເອງເທົ່ານັ້ນ. ຂັດສົນແທ້ໆນີ້ຕ້ອງໄດ້ເພິ່ງດອກເພິ່ນຈັ່ງໄປຕໍ່ໄດ້. ແມ່ນ. ບໍ່ມີໃຜເລີຍເນາະ. ບັດດອກເຮົານີ້ຕ້ອງໄດ້ມີແນວຄ້ຳປະກັນ ຄືທີ່ແບບຫຼາຍໆບ່ອນບໍ່? ແມ່ນ ຕ້ອງໄດ້ຄ້ຳປະກັນ ເພິ່ນຕ້ອງມີ ເອົາໝູ່ບໍ່ ຜູ້ໜຶ່ງບໍ່ ຫຼືວ່າເອື້ອຍນ້ອງກໍໄດ້ ແປະໂປ້ລາຍເຊັນໃຫ້ ຈັ່ງໄດ້ເອົາເງິນອອກມາເນາະ. ແມ່ນ. ບາງບ່ອນກະເປັນ ເວົ້າງ່າຍໆກະເປັນຊັບສິນເຮົາຫັ້ນນະ. ໂອ້ ເຮົາມີຫຍັງແບບນີ້ ໄປຄ້ຳປະກັນເພິ່ນ. ຖ້າສົມມຸດວ່ານັດເພິ່ນບໍ່ ເດືອນນັ້ນ ຫຼືວັນທີນີ້ແຫຼະ ຕ້ອງໄປຈ່າຍເພິ່ນຕາມກຳນົດ ແລ້ວເພິ່ນຈັ່ງຊິຄືນໃຫ້. ຖ້າກາຍກຳນົດກໍຄືຍຶດບໍ່? ຖ້າກາຍກຳນົດກໍເພິ່ນເພີ່ມດອກ. ໂອ້ ຢ້ານວ່າຍຶດ. ບໍ່ຍຶດ ເພາະວ່າເພິ່ນກໍຖາມລາຍລະອຽດກ່ອນເດ້ ເຈົ້າຊິເອົາແບບໃດ ແບບເຮົາກໍຕ້ອງຖາມລາຍລະອຽດເພິ່ນ. ໂຊກຊະຕາກໍຄືວ່າແຫຼະ ແຕ່ລະຄົນບໍ່ຄືກັນເນາະທຸກຄົນ. ແມ່ນ. ຂຶ້ນຢູ່ກັບບຸນວາດສະໜາແດ່ ແລ້ວກະ ຊິວ່າແນວ ຕົ້ນທຶນຂອງເຮົາແບບ ໂອ້ຍ ຢ່າເສົ້າໄດ໋. ກໍບໍ່ມີຫຍັງຫຼາຍເນາະທຸກຄົນ ມື້ນີ້ກໍແວະວຽນມາຫຼິ້ນນຳສາວແລັດເພິ່ນເນາະ. ເຈົ້ານີ້ອາຍຸໄດ້ຈັກປີແລ້ວເກາະ? 27. 27 ປີ ເກືອບ 28 ແລ້ວບໍ່? ແມ່ນ ແມ່ນ ຊິເຂົ້າ 28 ແລ້ວ ເດືອນ 10 ນີ້ກໍ 28 ແລ້ວ. ແນວໃດກໍເປັນກຳລັງໃຈໃຫ້ເພິ່ນເນາະທຸກຄົນ ມີແຕ່ວ່າທັກມາເອົານຳສາວບຸນປຽງໃໝ່ເດີທຸກຄົນ ລອງເປີດໃຈຄຸຍກັບເພິ່ນເບິ່ງເນາະ ເພິ່ນກໍບໍ່ໄດ້ແບບນິໄສບໍ່ດີປານນັ້ນເນາະທຸກຄົນ. ຢ້ານແບບບາງຄົນເຂົາຢ້ານເຈົ້າເດ້ ທີ່ວ່າ ແມ່ນໆ ເວົ້າຫຼາຍ ຊ່ວງຊິຮ້າຍເກັ່ງແທ້ວ່າບາງຄົນ. ຂຶ້ນຢູ່ກັບຄົນຄຸຍເລີຍເນາະ. ແມ່ນ. ມາໃຫ້ຮ້າຍນີ້ໃສ່ບໍ່ຍັ້ງບໍ່? ກໍແບບ ກໍຊິແບບບໍ່ໄດ້ດ່າ ບໍ່ໄດ້ຫຍັງດອກ ຊິຖາມໄປວ່າ ເອົ້າ ເປັນຫຍັງຄືເວົ້າແບບນີ້ໃສ່? ໂອ້ ກັບອີກຢ່າງກໍບໍ່ເຄີຍຮູ້ຈັກກັນອີ່ຫຍັງແບບນີ້ຫັ້ນນະ. ເຈົ້າຄືເອົາອີ່ຫຍັງມາຕັດສິນຈັ່ງຊັ້ນຈັ່ງຊີ້ ຄືແບບວ່າມັນຊິມີຢູ່ເນາະ ແບບຄົນມາເວົ້າໃສ່ຫັ້ນນະ. ແມ່ນຢູ່ ແບບສາວລາວເຂົາເວົ້າວ່າ ຫຼອກເກັ່ງອີ່ສັງຫັ້ນນະ ແລ້ວມາລວມໃສ່ກັນເລີຍ. ແລ້ວເຫັນມາເປີດໃຈແບບນີ້ ເຂົາກໍຊິເວົ້າໃສ່ວ່າເປັນນຳດຽວກັນ. ບາງຄົນຄິດວ່າເງິນເບິດເນາະ ເງິນເບິດແລ້ວມາເປີດໃຈໃໝ່ວ່າຊັ້ນ. ແມ່ນໆໆ. ທີ່ຈິງແລ້ວບໍ່ມີໃຜຈັກຄົນ. ມັນບໍ່ມີຮອດໃຜເຂົ້າມາຄຸຍຊ້ຳນະ ແມ່ນບໍ່? ກໍບໍ່ເປັນຫຍັງເນາະທຸກຄົນເນາະ ແຕ່ລະຄົນບໍ່ຄືກັນຫັ້ນແຫຼະ ມີແຕ່ວ່າໃສ່ໃຈຄຸຍເບິ່ງ ຄັນເບິ່ງແບບວ່າຢ້ານໄວ້ກ່ອນຈັ່ງເຂົ້າມາ ກໍຄືຈະບໍ່ໄດ້ຮູ້ຈັກກັນເນາະ. ແມ່ນ. ເປັນຄົນເວົ້າຫຼາຍຢູ່ ແຕ່ແບບເວລາໝູ່ຊິເວົ້າໃສ່ແຫຼະ ຊິບໍ່ເວົ້າຄືນ ແລ້ວຊິເກັບແບບວ່າຄຳໝູ່ເວົ້າ ແລ້ວກໍມາໄຫ້ຄົນດຽວຫັ້ນນະ ແບບ ເອົ້າ ມັນ ຈັກຊິວ່າແນວໃດ ແບບຊິບໍ່ປາກ. ແລ້ວມາຄຽດຜູ້ດຽວແລ້ວກໍໄຫ້. ອັນເບິ່ງຊົງທີ່ໂຕ້ຕອບຫັ້ນນະ. ແມ່ນ. ເບິ່ງຊົງທີ່ໂຕ້ຕອບນີ້ຄືບໍ່ໂຕ້ຕອບ. ຄຽດແລ້ວເຮັດແນວໃດບັດນີ້ ໄດ້ແຕ່ໄຫ້ຊື່ ໆ. ແມ່ນ ລາງເທື່ອກະນັ່ງແລ້ວກະຄິດມາແລ້ວກະໄຫ້ຄົນດຽວ ແລ້ວກະແລ້ວ ແລ້ວກະແລ້ວໄປຫັ້ນນະ. ຜູ້ບ່າວກໍຄືກັນຫັ້ນແຫຼະເນາະ. ໄດ້ກິນເຂົ້າກິນນ້ຳແລ້ວບໍ່? ຂ້າແບບໄປຂາຍເຄື່ອງມາ. ຍັງບໍ່ໄດ້ກິນ. ເບິ່ງຊົງເມື່ອຍໆເນາະ. ມີແຕ່ວ່າຫຼັງສຳພາດແລ້ວກໍພັກຜ່ອນ ພັກຜ່ອນນຳເນາະ ຊີວິດ ບໍ່ແມ່ນຊີວິດ ແບບສະພາບຮ່າງກາຍເຮົາມັນບໍ່ໄຫວເບິ່ງນີ້ເນາະ. ແມ່ນ. ໂອເຄ ສຳລັບຄລິບນີ້ກໍຈະໄດ້ຂໍໂຕຈົບໄວ້ກ່ອນເນາະ. FC ຄົນໃດທີ່ວ່າມີອີ່ຫຍັງຢາກຖາມ ຫຼືວ່າຢາກຊ່ວຍເຫຼືອທາງເພິ່ນເນາະ ທາງເຮົາກໍຍິນດີເປັນສະພານໃຫ້ເນາະ. ບໍ່ວ່າຈະເປັນເຂົ້າຕົ້ມຂະໜົມລູກເນາະ ໄປໂຮງຮ່ຳໂຮງຮຽນທຸກມື້ແມ່ນບໍ່? ແມ່ນ. ໂດຍສຳລັບຄລິບນີ້ ສາວບຸນປຽງ ແລະກະສາວແລັດຈະໄດ້ຂໍໂຕຈົບໄວ້ກ່ອນເດີ. ສະບາຍດີ. ສະບາຍດີ.